ເປີດເລື່ອງມາທີ່ກາງປ່າດົງດິບແຫ່ງໜຶ່ງ. ຂະນະນັ້ນ ໂອເຄ ຊາຍບຸກຄົນທີ່ກຳລັງເດີນມຸດທະລຸເຂົ້າໄປໃນປ່າຢ່າງບໍ່ຮູ້ສຶກເໜັດເໜື່ອຍ, ແມ່ນວ່າໃນລະຫວ່າງທາງຈະເຕັມໄປດ້ວຍຂວາກໜາມ ແລະ ຖືກຍຸງປາກເຂົ້າກັດນັບບໍ່ຖ້ວນ, ແຕ່ເຂົາກໍຍັງຄົງເດີນມຸ່ງໜ້າຕໍ່ໄປ, ເໝືອນກັບວ່າເຂົານັ້ນກຳລັງພະຍາຍາມຫາບາງຢ່າງໃນປ່າແຫ່ງນີ້, ຈົນກະທັ່ງເຂົາໄດ້ເຈີບໍກັບໝູ່ບໍລະບົກຂອງຊົນເຜົ່າແຫ່ງໜຶ່ງ. ແລ້ວຮູບກໍຕັດມາຍັງຫ້ອງຂອງໂອກິ ຫຼັງຈາກທີ່ເຂົາໄດ້ກັບອອກມາຈາກປ່າພ້ອມກັບຂວດທີ່ບັນຈຸອາໄລບາງຢ່າງ. ຂວດນັ້ນແມ່ນນ້ຳຫວານທີ່ເອົາມາຈາກຊົນເຜົ່າໜຶ່ງທີ່ຕ້ອງສ່ຽງຕາຍເພື່ອໄດ້ມາ. ຊູກິໂອບໍ່ໄດ້ຄິດຫຍັງຫຼາຍ, ຄິດວ່າເປັນການຊິມນ້ຳຫວານທົ່ວໄປ. ຫຼັງຈາກຊິມ, ມ່ານຕາຂອງເຂົາຂະຫຍາຍຂຶ້ນ, ບໍ່ເຄີຍກິນອາໄລທີ່ອອກຂະໜາດວ່າເປັນນ້ຳຫວານທີ່ຕ້ອງສ່ຽງຕາຍ, ແຕ່ທວ່ານ້ຳຫວານນີ້ລົດຊາດດີລາວກັບເປັນນ້ຳຈາກພະເຈົ້າເລີຍ. ເຂົາກໍບອກວ່າ ອອກຂະໜາດນັ້ນແລ້ວບໍ່ລອດຂະໜາດບໍ? ແລະ ກໍເລີ່ມຈະຊູກິໂອໄດ້ລິ້ມລົດນ້ຳຫວານນັ້ນ, ມ່ານຕາຂອງເຂົາກໍໄດ້ຂະຫຍາຍຂຶ້ນ. ເຂົາບໍ່ເຄີຍກິນອາໄລຫຍັງທີ່ອອກຂະໜາດນັ້ນ, ເຂົາກໍໄດ້ບອກເຕືອນເອງວ່າຈະຕ້ອງກິນນ້ຳຫວານແບບບໍ່ໃຫ້ຖືກຈັບໄດ້ດ້ວຍນະ. ສິ່ງທີ່ຊົນເຜົ່າບອກໄວ້ແບບນັ້ນ, ແຕ່ຊູກິໂອເອງກໍບໍ່ຄິດຫຍັງ, ບໍ່ເຫັນວ່າຈະຕ້ອງມີພິທີລີຕອງ ຫຼື ຈະຕ້ອງລະມັດລະວັງຫຍັງເລີຍ. ຫຼັງຈາກທີ່ຊູກິໂອລິ້ມລົດນ້ຳຫວານນັ້ນ, ມ່ານຕາຂອງເຂົາຂະຫຍາຍຂຶ້ນ, ເຂົາບໍ່ເຄີຍກິນອາໄລຫຍັງທີ່ອອກຂະໜາດນັ້ນ, ແຕ່ຊູກິໂອເອງກໍບໍ່ໄດ້ຄິດຫຍັງ, ເພາະຄິດວ່າເປັນການແຄ່ຊິມນ້ຳຫວານພຽງເທົ່ານັ້ນ, ບໍ່ເຫັນຈະຕ້ອງມີພິທີລີຕອງ ຫຼື ຈະຕ້ອງລະມັດລະວັງຫຍັງເລີຍ. ແລະ ຫຼັງຈາກທີ່ຊູກິໂອໄດ້ລິ້ມລົດນ້ຳຫວານນັ້ນ, ມ່ານຕາຂອງເຂົາກໍໄດ້ຂະຫຍາຍຂຶ້ນ ແລະ ສີໜ້າກໍຍັງບອກວ່າເຂົາບໍ່ເຄີຍກິນອາໄລຫຍັງທີ່ອອກຂະໜາດນັ້ນ. ມັນເພາະສຳລັບໃນວັນຖັດມາ, ຊູກິໂອໄດ້ໄປຊວນເພື່ອນສະໜິດໃນກຸ່ມໃຫ້ມາລອງຊິມນ້ຳຫວານທີ່ອອກມາຈາກສາລະດັບສູງສຸດໃນໂລກນັ້ນ. ແຕ່ທວ່າເພາະພວກເຂົາມາເຖິງກໍດູເໝືອນວ່າໂອກິນັ້ນຈະບໍ່ຢູ່ບ້ານ, ເພາະບ້ານນັ້ນຖືກລັອກຢູ່. ເພາະເໝືອນດັ່ງນັ້ນ, ຄາຣໍເມດາ ເພື່ອນອີກຄົນຈຶ່ງຕັດສິນໃຈແອບເຂົ້າໄປທາງໜ້າຕ່າງ, ເຖິງແມ່ນວ່າຊູກິໂອຈະລັອກໄວ້ກໍເຖິງ. ເພາະທັງໝົດເຂົ້າມາໃນບ້ານ, ພວກເຂົາພຽງໄດ້ຈໍ້ກັບຂວດນ້ຳຫວານທີ່ຊູກິໂອເລົ່າໃຫ້ຟັງ, ສິ່ງທີ່ຊູກິໂອບອກໃຫ້ທຸກຄົນຊິມຄົນລະນິດໂດຍພໍ, ເພາະກົວວ່າຈະຖືກໂອກິກວດເອົາ. ແລະ ເມື່ອທຸກຄົນໄດ້ລອງຊິມນ້ຳຫວານນັ້ນ, ພວກເຂົາກໍຮູ້ສຶກຟິນ ແລະ ຮູ້ສຶກອອກຢ່າງທີ່ບໍ່ເຄີຍອອກບໍ່ດັ່ງນັ້ນ. ສິ່ງນັ້ນທຳໃຫ້ຄວາມຢາກຂອງພວກເຂົາເພີ່ມຫຼາຍຂຶ້ນ ແລະ ຢາກຈະກິນມັນອີກ. ຝັ່ງຄາເມດາກໍໄດ້ບອກວ່າເຂົາຈະກິນມັນສາບໃຫ້ໝົດ, ແຕ່ກໍຖືກຊູກິໂອພະຍາຍາມບັດໄວ້. ໃນລະຫວ່າງບົດສົນທະນານັ້ນ, ນານາກໍໄດ້ພູດຂຶ້ນວ່າ ເອໄດ້ກິ່ນເໝັນໆຂອງບາງຢ່າງ, ສິ່ງທີ່ກິ່ນມັນເໝືອນກັບບາງຢ່າງແງ. ເອຈຶ່ງໄດ້ເດີນອອກຕາມຫາກິ່ນນັ້ນ, ຈົນໄປເຈີກັບຄາງຂອງບາງຢ່າງທີ່ຖືກບີຢູ່ບົນຝາຜະໜັງ. ສິ່ງທີ່ພໍທຸກຄົນຕາມເອເຂົ້າໄປດູ, ພວກເຂົາກໍເຫັນແຜ່ນເໝັນໆທີ່ພຽງລອກອອກຈາກຜະໜັງລົດລົງພື້ນ. ພໍທຸກຄົນເຫັນດັ່ງນັ້ນ, ໃນໃຈລຶກໆແລ້ວ, ພວກເຂົາກໍຄິດໄປວ່ານັ້ນອາດຈະເປັນລຳຂອງໂອກິທີ່ຖືກບາງຢ່າງເຮັດໃຫ້ລຳຂອງເຂົານັ້ນ. ແລະ ເຖິງແມ່ນວ່າພວກເຂົາຈະຄິດແບບນັ້ນ, ແຕ່ກໍບໍ່ມີໃຜເລີຍທີ່ຈະປິລະປາກພູດຄວາມເຫັນນັ້ນອອກມາ, ຈົນທຳໄດ້ບອກຂຶ້ນວ່າບໍ່ຮູ້ຫຼອກວ່າມັນແມ່ນຫຍັງ, ແຕ່ເຮົາລີບອອກໄປຈາກທີ່ນີ້ກັນເຖິງ. ແຕ່ໃນຂະບວນທີ່ທຸກຄົນກຳລັງທະຍອຍເດີນອອກໄປ, ຊູກິໂອກໍໄດ້ເຂົ້າໄປສະດຸດກັບແຜ່ນທີ່ບາງຢ່າງທີ່ວາງຢູ່ບົນຕູ້, ເຂົາຈຶ່ງໄດ້ເກັບມັນອອກມາດ້ວຍ. ໃນທ້າຍສຸດ, ກໍມີແຕ່ກໍໄດ້ນຳນ້ຳຫວານອອກມາທັງໝົດ, ໄດ້ເທໃສ່ຂວດນີ້ໃຫ້ທຸກຄົນ. ແລ້ວເມື່ອຊູກິໂອຮູ້ເຂົ້າ, ເຂົາກໍຮູ້ສຶກຕົກໃຈ. ແຕ່ກໍໄດ້ທຳອາໄດບໍ່ເພາະເພື່ອນສ່ວນໃຫຍ່ກໍເຫັນດ້ວຍ ແລະ ຢາກຈະກິນນ້ຳຫວານນັ້ນອີກແຮງທີ່ເປັນຕົວຕັ້ງຕົວຕີໃນເລື່ອງນີ້. ຍິ່ງໄດ້ກິນນ້ຳຫວານ ກໍຍິ່ງຟິນແບບຢຸດບໍ່ຢູ່, ຈົນເກີດຄວາມສົງໄສທີ່ວ່າໂອກິນັ້ນໄປຫານ້ຳຫວານອ້ອຍໆແບບນີ້ມາຈາກໃສ. ແລະ ໃນຈັງຫວະນັ້ນເອງ, ຢາຊູບິນທີ່ກຳລັງລິ້ມລົດນ້ຳຫວານຢູ່, ເຂົາກໍກຳລັງສົງໄສເລື່ອງທີ່ມາຂອງ. ເຫດການດຽວກັນກໍເກີດຂຶ້ນ, ແຕ່ໃນທັນໃດນັ້ນ, ຮ່າງກາຍຂອງລາວຮູ້ສຶກຄືກັບວ່າມີຫຍັງມາກະທົບໃສ່ຮ່າງກາຍຂອງລາວຢ່າງແຮງຈົນຮ່າງກາຍຂອງລາວແຕກຫັກຕໍ່ໜ້າສາຍຕາຂອງໝູ່ເພື່ອນທັງໝົດທີ່ກຳລັງກິນນ້ຳຕານນີ້ ເຮັດໃຫ້ທຸກຄົນຕົກໃຈໃນເລື່ອງດັ່ງກ່າວໄດ້ເກີດຂຶ້ນ ແລະ ພວກເຂົາໝົດສິ້ນຫວັງເມື່ອວ່າເຂົາເຫັນດັ່ງນັ້ນ, ນາງເວົ້າວ່າ ພວກເຮົາຕ້ອງແຈ້ງຕຳຫຼວດທັນທີ ເພາະຫ້ອງທີ່ເຂົາເຈົ້າຢູ່ໃນນັ້ນເປັນຫ້ອງຂອງນາງ, ແຕ່ລາວເກັບເງິນພຽງແຕ່ 5 ບາດເທົ່ານັ້ນ ເພາະລາວບອກວ່າບໍ່ຕ້ອງການທີ່ຈະເຮັດໃຫ້ເກີດບັນຫາເພີ່ມເຕີມ ເພາະວ່າໃນເອພິໂສດນີ້ພວກເຂົາກໍໝັ້ນໃຈນະວ່າໂອກິ ແລະ ຢາຊູບິນນັ້ນຈະຕ້ອງການໃນລັກສະນະທີ່ເໝືອນກັນ, ນັ້ນກໍເປັນສິ່ງສັກຢ່າງນີ້ຈົນແລງ. ຫຼັງຈາກນັ້ນ, ຄົນທີ່ເຫຼືອເຂົາກໍໄດ້ມານັ່ງປຶກສາກັນນອກບ້ານ ດ້ວຍການສົນທະນາກັນວ່າ ມັນເກີດເລື່ອງທີ່ໜ້າເຫຼືອເຊື່ອແບບນີ້ຂຶ້ນໄດ້ຢ່າງໃດ? ຫຼືວ່າພວກເຂົາທັງກຳລັງຕິດຢູ່ໃນຄວາມຝັນ? ພອດດີ. ລູກກົວໄດ້ຍິນແບບນັ້ນ, ເອກໍບອກວ່າ, ໃຊ່, ນີ້ຕ້ອງເປັນຄວາມຝັນແນ່ໆ ແລະ ນ້ຳຫວານນີ້ກໍໜ້າຈະເປັນຄວາມຝັນດ້ວຍ. ແລະ ໃນຈັງຫວະທີ່ນ້ຳຫວານກຳລັງລົງຍໍຈາກນິ້ວລົງໄປສຳຜັດປາຍລິ້ນຂອງເອ, ດ້ານຂອງເອກໍໄດ້ຖືກບີບຈົນແລ່ໄປອີກຫຼາຍທ່າມກາງກຣີດຮ້ອງຂອງເພື່ອນໆທີ່ເຫຼືອ ທີ່ໂສກນາດກັນນັ້ນ, ມັນທຳໃຫ້ສະກິນເພິ່ງນຶກຂຶ້ນໄດ້ວ່າ ເລື່ອງທີ່ເກີດຂຶ້ນນັ້ນຈະຕ້ອງເກີດກັບນ້ຳຫວານແນ່ໆ, ເພາະກ່ອນນັ້ນໂອເກກໍເຄີຍເຕືອນເຂົາໄວ້ວ່າ ຖ້າຫາກຈະກິນນ້ຳຫວານ ກໍຈະຕ້ອງກິນຢ່າງບໍ່ໃຫ້ຖືກຈັບໄດ້. ສິ່ງນັ້ນເປັນເລື່ອງທີ່ຊົນເຜົ່າທີ່ໃຫ້ນ້ຳຫວານໂອກິມາເຕືອນເຂົາໄວ້ກ່ອນໜ້າ ແລະ ກໍເປັນເພາະວ່າໂອກິເອງກໍບໍ່ເຊື່ອ ເພາະສະດວກດັ່ງນັ້ນ ເຂົາກໍເດີນກັບບີໃນຂະບວນທີ່ກຳລັງກິນນ້ຳຫວານ. ສິ່ງນັ້ນກໍບໍ່ແຕ່ບໍ່ຕ່າງກັບຢາຊູບິນ ຫຼື ລິໂລກໍເລີຍ. ແຕ່ຫຼັງຈາກເຫດການນັ້ນ, ມັນຈຶ່ງທຳໃຫ້ຄົນທີ່ເຫຼືອບໍ່ກິນນ້ຳຫວານອີກເລີຍ. ແຕ່ທວ່ານ້ຳຫວານທີ່ແຊກອອກມາທີ່ພວກເຂົາກິນໄປນັ້ນ, ມັນໄດ້ທຳລາຍຕຳລັບລົດຂອງພວກເຂົາ, ສົ່ງຜົນໃຫ້ພວກເຂົາກິນອະໄລກໍຈະຝືດໄປທັງໝົດ ແລະ ບໍ່ອອກສົດໆເທົ່າກັບກິນນ້ຳຫວານນັ້ນອີກແລ້ວ. ສິ່ງນັ້ນທຳໃຫ້ນານາ ແລະ ຊູກິໂອໃນຕອນນີ້ຊູບຜອມລົງໄປເປັນຢ່າງຫຼາຍ. ຊູກິໂອໄດ້ບອກກັບນານາວ່າຕອນນີ້ມີຄົນພົບສົບຂອງເພື່ອນໆຂອງເຂົາທີ່ຖືກບີບຕາຍແລ້ວ ແລະ ອີກທັງຍັງມີຂ່າວວ່າເພື່ອນໆຂອງພວກເຂົາກໍທະຍອຍຕາຍກັນໄປທີລະບຽບຄົນ. ນານາບອກວ່າພວກເພື່ອນທີ່ຕາຍອາດເປັນເພາະກິນນ້ຳຫວານ, ນອກຈາກເຂົາ ແລະ ເອທີ່ບໍ່ໄດ້ເອັນນ້ຳຫວານໃຫ້ຄົນອື່ນກິນ, ຄົນທີ່ເຮັດຄືຄາໂຣເມດາ. ຄາໂຣເມດາມາທັກທາຍ, ບອກວ່າທັງຄູ່ຜອມລົງຫຼາຍ, ຄົງກິນບໍ່ລົງ. ພວກເຂົາບອກວ່ານອກຈາກນ້ຳຫວານ, ບໍ່ມີອະໄລຫຍັງຈະອອກມາ. ມີດັກພູດວ່າບັນຫາແມ່ນກິນຫຍັງໄດ້ບໍ່ໃຫ້ຖືກຈັບ. ຄາມິນາລອງຫຼາຍວິທີ, ທັງຖືກຈັບ ແລະ ບໍ່ຖືກຈັບ. ນຳຫວານໄປແຈກໃຫ້ເພື່ອນລອງຊິມ, ບໍ່ສຽງອອກມາ, ທຳໃຫ້ນານາ ແລະ ຊູກິໂອຮູ້ສຶກອຶ້ງ. ນານາຮ້ອງອອກວ່າເອທົນບໍ່ໄຫວ, ຈະຫ້ອຍນ້ຳຫວານອອກມາກິນ, ທຳໃຫ້ຄາມິນາ ແລະ ຊູກິໂອຕົກໃຈ, ເພາະກວດວ່າເອຈະໂດນດີ, ແຕ່ເອບໍ່ເປັນຫຍັງ, ຕະກອນອອກວ່າອ່ອຍມາ, ເພາະຊູກິເຫັນວ່ານານາບໍ່ເປັນຫຍັງ, ຊິມອອກມາກະດົກຢ່າງລວດໄວ. ແລ້ວກໍມີດັກກໍເພີ່ມຂຶ້ນວ່າ ບັນຫາກໍແມ່ນການກິນຢ່າງໃດໃຫ້ບໍ່ຖືກຈັບໄດ້ຢ່າງໃດລະ. ສິ່ງນັ້ນຄາມິນາເອງກໍໄດ້ລອງດູຫຼາຍໆວິທີແລ້ວ, ທັງການຖືກຈັບໄດ້ ແລະ ບໍ່ຖືກຈັບໄດ້, ໂດຍເຂົາແນະນຳນ້ຳຫວານໄປແຈກຈ່າຍໃຫ້ເພື່ອນໆຂອງເຂົາລອງຊິມ. ແມ່ນວ່າວັນນັ້ນຈະເປັນເໝືອນກັບການຄິດຄົ້ນທີ່ບໍ່ຮູ້ເລື່ອງ, ແຕ່ບໍ່ໄດ້ກັບບອກອອກມາໄດ້ຢ່າງໜ້າຕາເສຍ. ມັນຈຶ່ງທຳໃຫ້ນານາ ແລະ ຊູກິໂອຮູ້ສຶກອຶ້ງໆໄປ ແລະ ເຖິງແມ່ນວ່າຄາມິນາຈະແຈກນ້ຳຫວານໄປຕັ້ງແຍກ, ແຕ່ເຂົາກໍບໍ່ໄດ້ຂໍແບບອະໄລໆໃດເລີຍ. ແຕ່ໃນຂະບວນທີ່ພວກເຂົາກຳລັງປຶກສາກັນຢູ່ນັ້ນ, ດ້ວຍຄວາມຫິວ, ມັນຈຶ່ງທຳໃຫ້ນານາຮ້ອງອອກມາວ່າ ເອທົນບໍ່ໄຫວແລ້ວ, ມັນຈະຫຍິບນ້ຳຫວານອອກມາເປີດໃຊ້ນິ້ວຈິ້ມກິນ. ສິ່ງນັ້ນທຳໃຫ້ຄາມິນາ ແລະ ຊູກິໂອຮູ້ສຶກຕົກໃຈ, ເພາະລວດວ່າເອຈະຖືກບີບໄປອີກຄົນ. ແຕ່ທວ່າເອກັບບໍ່ເປັນຫຍັງ ແລະ ຕະກອນອອກມາວ່າ ອ່ອຍມາ. ເພາະຊູກິໂອໄດ້ເຫັນວ່ານານາບໍ່ເປັນຫຍັງ, ເຂົາກໍໄດ້ຫຍິບເອົາຂວດນ້ຳຫວານຂຶ້ນມາກະດົກຢ່າງລວດໄວ ແລະ ທັນໃດນັ້ນ, ເອົາກັບຫຼັງຂອງຊູກິໂອກັບຖືກບີບສະລະຄານານາຈົນມາ ນັ້ນສັງເກດເຫັນບາງຢ່າງ, ໂດຍເອບອກວ່າ ເອເຫັນບາງຢ່າງຍ້າຍໄປໃສ່ຊູກິໂອ ກ່ອນທີ່ເອຈະຫົວເຮັດອອກມາເໝືອນກັບຄົນເສຍສິດ. ອີກທັງເອກໍຍັງໝັ້ນໃຈວ່າ ເອນັ້ນຮູ້ວິທີປ້ອງກັນບໍ່ໃຫ້ໂດນບີບໄດ້ໃນລະຫວ່າງທີ່ກິນນ້ຳຫວານ, ສິ່ງທີ່ເອຄິດວ່າບໍ່ວ່າຈະເປັນຕົວອະໃດກໍຕາມທີ່ຈະເຂົ້າມາບີບເອ, ແຕ່ຖ້າເອລົງໄປກິນໃນແມ່ນ້ຳ, ເອກໍຈະຕ້ອງເຫັນມັນກ່ອນທີ່ມັນຈະເຂົ້າຖືກຕົວເອ. ແຕ່ທວ່າຄວາມຄິດນັ້ນ ມັນກໍໄດ້ຜະລິດຊີວິດຂອງເອເອງ, ເພາະໃນຂະບວນທີ່ເອກຳລັງກິນນ້ຳຫວານຢູ່ ແມ່ນ້ຳ ຈູ່ໆກໍມີບາງຢ່າງເໝືອນກັບຫຼົດອອກມາຈາກຟ້າດ້ວຍຄວາມໄວ ແລະ ຟາດເຂົ້າໄປທີ່ຕົວເອຢ່າງແຮງ, ຈົນຮ່າງຂອງເອນັ້ນແຫ້ງຕາມຊູກິໂອໄປອີກຫຼາຍ. ເພາະຄາເມດາດາດໄດ້ເຫັນແບບນັ້ນ, ເຂົາກໍໄດ້ຫວັດເຮັດອອກມາແຮງໆ, ເພາະເພື່ອນຂອງເຂົາໄດ້ຕາຍໄປຕໍ່ໜ້າຕໍ່ຕາຢ່າງງ່າຍດາຍເຖິງສອງຄົນ. ກ່ອນທີ່ເຂົາຈະເຫັນກະເປຄາຕັງຂອງເຊີຄິໂອທີ່ມີແຜນທີ່ທີ່ຫຍິບອອກມາຈາກບ້ານຂອງໂອກິ. ຄາເມດາເບິ່ງແຜນທີ່, ເຂົາຮູ້ວ່າແຜນທີ່ນຳເຂົ້າສູ່ທີ່ມີນ້ຳຫວານ. ຄາເມດາເດີນຕາມແຜນທີ່ໃນປ່າຈົນຖືກຍຸງປາກາດ, ເປັນສັນຍານວ່າເຂົາມາເຖິງທີ່ແມ່ນ, ກ່ອນຈະເຈີກັບຕົ້ນໄມ້ປະຫຼາດຄືງູ, ໃບຄືຝ່າມືຄົນ. ຄາເມດາຢືນຈຳມັນຢູ່ພັກ, ສັງເກດວ່າບາງຄັ້ງມັນຫາຍໄປ ແລະ ກັບຄືນ. ຄວາມປະຫຼາດບໍ່ທຳໃຫ້ເຂົາອອກຫ່າງ, ເພາະຮູ້ກິນນ້ຳຫວານຈາກຕົ້ນໄມ້ນັ້ນ, ຮູ້ວ່ານ້ຳຫວານທີ່ກິນແມ່ນຫຍັງຈາກມັນ. ເຂົາບໍ່ລອດສັງໄສມີດຕັກຫຼັງຕັນ, ເຫັນຢາງໄມ້ເປັນນ້ຳຫວານ, ດີໃຈຫຼາຍ, ເໝືອນເຈີຂຸມໄຊຍະພັດທີ່ມີຄ່າ, ໃສ່ນ້ຳຈິ້ມນ້ຳຫວານເຂົ້າປາກ. ທັນໃດນັ້ນບິບຂອງມັນຟາດເຂົ້າຮ່າງເຂົາ, ບີບຕິດຢູ່ໂຄນຕົ້ນໄມ້. ຄາເມດາໄດ້ຢືນຈຳງັງມັນຢູ່ສັກພັກ, ຈົນເຂົາສັງເກດເຫັນວ່າໃນບາງຄັ້ງ ສິ່ງຂອງມັນກໍຈະຫາຍໄປຄູ່ໜຶ່ງ ແລະ ກໍຈະກັບມາເໝືອນເດີມ. ແຕ່ທວ່າຄວາມປະຫຼາດຂອງຕົ້ນໄມ້ນັ້ນ ມັນກໍບໍ່ອາດຈະທຳໃຫ້ເຂົາເດີນອອກຫ່າງ ເພາະເຂົາໄດ້ຮູ້ກິ່ນຂອງນ້ຳຫວານທີ່ລອຍອອກມາຈາກຕົ້ນໄມ້ປະຫຼາດນັ້ນ. ຈົນເຂົາໄດ້ຮູ້ດັ່ງນັ້ນ, ເຂົາກໍບໍ່ລອດຊ່າງຈະໃຊ້ມີດຕັກໄປຍັງຫຼັງຕົ້ນ ແລະ ພໍເຂົາເຫັນຢາງໄມ້ທີ່ອອກມາເປັນນ້ຳຫວານ ກໍດີໃຈຫຼາຍເໝືອນກັບເຂົາໄດ້ເຈາະກັບຂຸມທະພັດທີ່ມີຄ່າມະຫາສານ, ຈົນກະທັ່ງດຶງກົດທີ່ສຳຄັນໃນການກິນນ້ຳຫວານໄປເລີຍ. ເຂົາໄດ້ໃສ່ນ້ຳຈິ້ມນ້ຳຫວານເຂົ້າປາກ ແລະ ທັນໃດນັ້ນເອົາໃບຂອງມັນກໍໄດ້ຟາດເຂົ້າໄປທີ່ລາງຂອງເຂົາຢ່າງແຮງ ຈົນເລະ ແລະ ບິຕິດຢູ່ທີ່ໂຄນຕົ້ນໄມ້ປະຫຼາດ. ເລື່ອງສຸຂະພາບ. ເປີດເລື່ອງດ້ວຍການນຶກເຖິງໂອຊຶກະຄຸງ, ເດັກໜຸ່ມໜ້າຕາດີ ແລະ ເປັນທີ່ໝາຍປອງຂອງບັນດາເດັກຜູ້ຍິງ. ສິ່ງທີ່ນຶກເຖິງໂອຊຶກະນັ້ນກໍແມ່ນມິໂດຣິ, ຍິງສາວທີ່ແບບຊອບໂອຊຶກະຢູ່. ແຕ່ໃນສັບດາທີ່ແລ້ວ, ໂອຊຶກະນັ້ນປວດທ້ອງຂຶ້ນມາແບບບໍ່ຮູ້ສາເຫດ, ຈົນເຖິງໃນຕອນນີ້ເຂົາກໍຍັງບໍ່ໄດ້ກັບມາເຮັດຮຽນເລີຍ. ມິໂດຣິທີ່ກຳລັງມອງໄປຍັງໂຕະທີ່ວ່າງເປົ່າຂອງໂອຊຶກະຢູ່ ກໍໄດ້ເຫັນໂຊອິຈິທີ່ກຳລັງທຳໜ້າຕາຫຼົກໆ ແລະ ທຳຟັນທີ່ເປັນຕະປູຍິ້ມໃຫ້ເອ. ສິ່ງທີ່ມິໂດຣິໄດ້ເຫັນ, ເອກໍໄດ້ເດີນໄປຄຸຍກັບເພື່ອນຄົນອື່ນ ແລະ ເມີນໂຊອິຈິໄປໂດຍທຳເປັນບໍ່ສົນໃຈເຂົາ. ແຕ່ວ່າຈູ່ໆກໍມີເພື່ອນໆໃນຫ້ອງຄົນອື່ນເດີນເຂົ້າໄປຄຸຍກັບໂຊອິຈິ ໂດຍພວກເຂົາສຽງກ່ຽວກັບໂຊອິຈິໃນຫຼາຍໆເລື່ອງ. ເອຊຸບຊິບຕໍ່ກັນມາວ່າ ໂຊອິຈິນັ້ນທຳງານສົ່ງໜັງສືພິມບ້າງ, ເຂົ້າຮ່ວມທີມເບສບານຂອງຜູ້ໃຫຍ່ບ້າງ ແລະ ອີກຫຼາຍໆເລື່ອງທີ່ໂຊອິຈິນັ້ນໂດນເພື່ອນສຽງກ່ຽວກັບເຂົາບໍ່ຮູ້ເລື່ອງວ່າທີ່ຈິງແລ້ວມັນມາຈາກໃສ. ໂດຍໃນເວລານັ້ນ ໂຊອິຈິກໍມັກກາຍເປັນເລື່ອງນິນທາໃນໝູ່ເພື່ອນ. ໃນບ່າຍວັນນັ້ນເອງ, ເພື່ອນໆກໍຍັງມີຂໍ້ເລືອກສິບຂອງໂຊອິຈິມາອັບເດດຢູ່ເລື້ອຍໆ, ໂດຍມາທານວ່າໂຊອິຈິນັ້ນພາຄົນແກ່ເດີນຂ້າມຖະໜົນ, ພໍ້ກັບຂໍ້ເລືອກໃຫຍ່ທີ່ວ່າໂຊອິຈິນັ້ນເປັນຍາດກັບຄາກາວະ ເຄນທາໂຣ ຈາກວົງສະໂມກທີ່ໂດ່ງດັງອີກດ້ວຍ. ຄາວນີ້ແມ່ນໂຊກບໍ່ດີແທ້ທີ່ປົກກະຕິແລ້ວບໍ່ມີໃຜສົນໃຈລາວ ແລະ ໝູ່ເພື່ອນ ແລະ ເດັກຍິງໃນໂຮງຮຽນໄດ້ມາເຕົ້າໂຮມລາວ ເພາະວ່າພວກເຂົາຕ້ອງການໃຫ້ໂຊອິຈິຮ້ອງຂໍໃຫ້ຄາກາວະຕົນເອງເຮັດຄືກັບວ່າລາວຮູ້ສຶກອາຍທີ່ລາວພະຍາຍາມປິດບັງຄວາມລັບຂອງຕົນເອງ. ແຕ່ວ່າເປັນຫຍັງໝູ່ຂອງລາວຈຶ່ງຊອກຫາລາວຫຼາຍຂຶ້ນ? ດັ່ງນັ້ນ ໂຊອິຈິຈຶ່ງຕົກລົງວ່າລາວຈະໄປເອົາລາຍເຊັນໃຫ້ທຸກຄົນ. ເມື່ອໄດ້ພົບເຫັນ, ເຂົາເຈົ້າໄດ້ຮ້ອງຂຶ້ນດ້ວຍຄວາມດີໃຈ ແລະ ກ່າວວ່າເຂົາເຈົ້າຮັກໂຊອິຈິທີ່ສຸດ. ຫຼັງຈາກໄປຮຽນໃນມື້ນັ້ນ, ໂຊອິຈິໄດ້ນັ່ງຄິດກັບຕົນເອງວ່າ ພວກເດັກຍິງໄດ້ເປັນເພື່ອນກັບເຂົາແທ້ ເນື່ອງຈາກເຂົາ ຫຼືວ່າເຂົາເປັນພີ່ນ້ອງຂອງຄາກາວະ. ແຕ່ເມື່ອຄິດກ່ຽວກັບມັນ, ລາວໄດ້ມີແຜນທີ່ຈະໃຫ້ເຂົາຄິດວ່າລາວຈະບອກເດັກຍິງທຸກຄົນວ່າມີໃບເຊັນດຽວເທົ່ານັ້ນທີ່ຈະປ່ຽນແປງ. ຢ່າປ່ອຍໃຫ້ເດັກຍິງຕໍ່ສູ້ກັນເພື່ອໃຫ້ໄດ້ລາຍເຊັນນັ້ນ, ເຊິ່ງຈະສ້າງຄວາມບັນເທີງຫຼາຍສຳລັບໂຊອິຈິ. ແລະ ຮູບກໍຕັດມາຍັງມິໂດຣິ ທີ່ໃນຕອນນີ້ເອກຳລັງຈະເຂົ້າໄປຢ້ຽມໂອຊຶກະທີ່ໂຮງພະຍາບານ ພໍ້ກັບສໍ້ດອກໄມ້ມື. ແຕ່ເອນັ້ນກໍເກີດຄວາມປະໝາດ, ເພາະຖ້າຫາກເອໂດນໂອຊຶກະວາດຮັບ, ເອກລວງວ່າເຂົາ ແລະ ເອຈະມອງໜ້າກັນບໍ່ຕິດ. ແຕ່ໃນທ້າຍສຸດ ເອກໍລວບລວມຄວາມກະລ່າງ ແລະ ເດີນເຂົ້າໄປຢ້ຽມໂອຊຶກະ. ແຕ່ໃນຈັງຫວະນັ້ນ ເອກໍບໍ່ເປັນຄົນແລກທີ່ເຂົ້າໄປຢ້ຽມໂອຊຶກະ, ເພາະເອໄດ້ເຈີກັບມາໂດກະທີ່ເຂົ້າໄປຢ້ຽມໂອຊຶກະກ່ອນໜ້າເອແລ້ວ. ອີກທັງ ມາໂດກະກໍຍັງເອົາດອກໄມ້ມາພໍສາລະບັດກັນໄວ້, ສິ່ງທີ່ໂອຊຶກະໄດ້ແທ້ກັບມິໂດຣິ, ເຂົາກໍໄດ້ພູດເຖິງໂຊອິຈິວ່າ ເຂົາໄດ້ຍິນມາວ່າ ໂຊອິຈິໄດ້ຊ່ວຍເດັກທີ່ກຳລັງຈະຖືກລົດຊົນ ຈົນອາຈານໃຫຍ່ຍົກຍ້ອງໃຫ້ເປັນຮີໂຣປະຈຳໂຮງຮຽນໄປເລີຍ. ແຕ່ໃນຕອນນີ້ ມິໂດຣິກໍບໍ່ໄດ້ສົນໃຈເລື່ອງອະໄລອະໃດແລ້ວ ນອກຈາກເລື່ອງຂອງມາໂດກະ ທີ່ວັນກ່ອນທີ່ເຂົ້າໄປຢ້ຽມໂອຊຶກະພໍ້ກັບເອ, ມັນຈຶ່ງທຳໃຫ້ເອນັ້ນຄິດໄປວ່າ ບໍ່ແນ່ນອນມາໂອກາດເອງກໍອາດຈະແບບຊອບໂອຊຶກະຢູ່ບໍ່ປາຍ. ທ່ຽງວັນນັ້ນທີ່ກຳລັງນຳຂະເຫຍະທີ່ຫ້ອງໄປຖິ້ມ, ເອກໍໄດ້ແບບຊອບໄປຍິນໂຊອິຈິທີ່ກຳລັງພູດພຶມພຳຢູ່ຂ້າງຂໍ້ກຸ່ມເພື່ອນໆວ່າເຂົາໄດ້ເອນັ້ນເປັນແຟນກັນ. ເລື່ອງນັ້ນກໍເວົ້າຢ້ຳໆຢູ່ແບບນັ້ນຊ້ຳໆ. ໂຊອິຈິເປັນອີກຄຳສາບແຊ່ງທີ່ໂຊອິຈິສ້າງຂຶ້ນເພື່ອເຮັດໃຫ້ໝູ່ເພື່ອນ ຫຼື ຜູ້ທີ່ໄດ້ຍິນລາວເວົ້າໃຫ້ເຊື່ອຂ່າວລືທີ່ລາວສ້າງ ແລະ ເຜີຍແຜ່ໃຫ້ຄົນອື່ນໄດ້ຮັບຮູ້. ສິ່ງທີ່ດູເໝືອນວ່າຄຳສັ່ງນັ້ນຈະໄດ້ຜົນເມື່ອມີເພື່ອນຄົນໜຶ່ງປະການທີ່ເພື່ອນໆທຸກຄົນໄດ້ຍິນວ່າໂຊອິຈິ ແລະ ມິໂດຣິນັ້ນເປັນແຟນກັນ. ຝັ່ງມິໂດຣິທີ່ໄດ້ຍິນແບບນັ້ນ, ເອ ເອກໍຮູ້ສຶກມົວໂລຍ ເລີ່ມລຸກຂຶ້ນຕົບໂຕະ ພ້ອມກັບບອກວ່າເລື່ອງທັງໝົດນັ້ນມັນເປັນເລື່ອງໂກຫົກທີ່ຊວຍຈີນັ້ນສ້າງຂຶ້ນ ເພາະເອນັ້ນແອບໄປເຫັນຊວຍຈີກຳລັງບ່ອນພຶມພຳຢູ່ໃກ້ໆກັບເພື່ອນໆເມື່ອຕອນທ່ຽງ. ສິ່ງນັ້ນໃນຕອນນີ້ ເອນັ້ນກໍໄດ້ແຈ້ວ່າ ຊວຍຈີນັ້ນຈະຕ້ອງສ້າງຂໍ້ເຫຼືອດີໆ ທີ່ເຂົ້າຂໍ້ຕົວເອງຂຶ້ນມາແນ່ໆ. ເພາະເພື່ອນໆໄດ້ຍິນແບບນັ້ນ ກໍຕ່າງພາກັນເຂົ້າໄປຄາດຂຽນເອົາຄວາມຈິງກັບໂຊອິຈິວ່າທີ່ມິໂດຣິພູດນັ້ນມັນເປັນຄວາມຈິງຫຼືບໍ່. ສິ່ງທີ່ເຂົາກໍໄດ້ບອກວ່າມັນຈະເປັນຂໍ້ເຫຼືອໄດ້ຢ່າງໃດ, ພ້ອມກັບຫຍິບລາຍເຊັນຂອງຄາກາວະທີ່ເຂົາທຳເອງອອກມາ. ມັນຈຶ່ງທຳໃຫ້ເພື່ອນໆນັ້ນຈັບໄດ້ວ່າໂຊອິຈິນັ້ນສ້າງຂໍ້ເຫຼືອຂຶ້ນມາທັງໝົດຈາກລາຍເຊັນອັນແສນຈະວຽດຂອງເຂົາເອງ. ແຕ່ກວ່າທີ່ເພື່ອນໆຈະຮູ້ຕົວ, ຊວຍຈີກໍໄດ້ວິ່ງໜີອອກໄປຈາກຫ້ອງຮຽນແລ້ວ. ແຕ່ຫຼັງຈາກເກີດເລື່ອງນັ້ນບໍ່ກີ່ວັນ ທີ່ຫ້ອງຮຽນກໍໄດ້ປາກົດຮູບປະຫຼາດທີ່ແປະຢູ່ບົນໜ້າກະດານ. ມັນເປັນຮູບຂອງຍິງສາວຄົນໜຶ່ງ, ສ່ວນໜ້າຕາຂອງເອນັ້ນໜ້າກົວຫຼາຍ ຈົນທຳໃຫ້ນັກສຶກສາທຸກຄົນທີ່ໄດ້ເຫັນຕ້ອງຮູ້ສຶກພວກກັນໄປທຸກລາຍ. ແຕ່ໃນຂະນະທີ່ທຸກຄົນໃນຫ້ອງກຳລັງຈຳມອງຮູບຢູ່, ເພື່ອນຄົນໜຶ່ງກໍໄດ້ພູດຂຶ້ນວ່າ ຈະບໍ່ຈຳນາງແບບສວນສຽງນີ້ໄດ້, ເພາະເອເຫັນມັນຢູ່ໃນນິດຕະຍະສານທີ່ແມ່ຂອງເອນັ້ນຊື້ມາ. ແລະເພື່ອນໆກໍໄດ້ບອກວ່າ ລໍ້ຫຼິ້ນຮູບບໍ່ ບໍ່ຈະມີນາງແບບທີ່ໜ້າຄົວລົດແບບນີ້ໄດ້ຢູ່ບໍ່? ແຕ່ເພື່ອນອີກຄົນກໍໄດ້ສັງເກດວ່າໃນຮູບເປັນໂຄສະນາຂອງລິບສະຕິກຍີ່ຫໍ້ໜຶ່ງ. ພວກເຂົາຈຶ່ງໄດ້ຮູ້ວ່າຄົນໃນຮູບນັ້ນເປັນນາງແບບຈິງໆ. ອີກທັງນ້ອງສາວຂອງເອນັ້ນທີ່ໄດ້ເຫັນຮູບນີ້ເປັນຄັ້ງແລກ ພະນອນສົ່ງເປັນຕັ້ງອາທິດໜຶ່ງ, ເພາະທຸກຄົນຮູ້ແບບນັ້ນວ່າເຂົາຈະໄດ້ທຳລາຍຮູບນັ້ນຖິ້ມໄປ. ແລະຫຼັງຈາກນັ້ນເປັນຕົ້ນມາ ກໍເລີ່ມມີຂໍ້ເຫຼືອແປກໆເກີດຂຶ້ນ ຈົນເພື່ອນໆໃນຫ້ອງໄດ້ມານັ່ງເລົ່າກັນວ່າ ໃນຕອນນັ້ນມີເດັກ ປ.4 ປະມານສາມຄົນກຳລັງເດີນກັບບ້ານ. ໃນລະຫວ່າງທາງນັ້ນ ມັນກໍໄດ້ປາກົດຕົວອອກມາ, ແຕ່ເປັນເພາະວ່າມັນມືດຫຼາຍ, ພວກເຂົາກໍໄດ້ມອງບໍ່ເຫັນໃບໜ້າເດັກທັງສາມ. ຮູ້ແຕ່ວ່າເປັນຜູ້ຍິງທີ່ມີຮ່າງສູງໃຫຍ່, ສິ່ງທີ່ເອນັ້ນຢືນຢູ່ຕົງມຸມມື ບໍ່ຍອມພູດອະໄລບໍ່ເລື່ອງ. ເພາະເດັກທັງສາມຈະຫັນຫຼັງເດີນກັບໄປທາງເດີມ, ຫຼອນກໍພູດອອກມາວ່າ ສັນສວຍ. ສິ່ງທີ່ໃນຂະນະນັ້ນ ຕາຂອງທັງສາມກໍເລີ່ມຊິນກັບຄວາມມືດ ແລະເລີ່ມມອງເຫັນໃບໜ້າຂອງເອນັ້ນ, ໃບໜ້າທີ່ທຳໃຫ້ເດັກທັງສາມຄົນຕົກໃຈຈະຕ້ອງຫຼົງວິ່ງໜີ. ແຕ່ທວ່າຜູ້ຍິງຄົນນັ້ນກໍຍັງຄົງວິ່ງໄລ່ຕາມເດັກທັງສາມຢ່າງບໍ່ລົດລາ, ແຖມເອກໍຍັງວິ່ງໄວຫຼາຍ. ອີກທັງເອກໍໄດ້ຕະໂກນໄລ່ໜັງພວກເດັກໆ ບອກວ່າເອຈະຈາກພວກເຂົາກິນໃຫ້ໝົດເລຍ. ແລະຮູບກໍຕັດມາຈາກເພື່ອນອີກກຸ່ມທີ່ພູດເຖິງຂໍ້ເຫຼືອຂອງຜູ້ຍິງຄົນນັ້ນອີກ, ໂດຍພວກເຂົາເລົ່າວ່າມີຄົນເຫັນຜູ້ຍິງທີ່ເປັນນາງແບບຄົນນັ້ນ ແອບໄປທຳອະໄລບາງຢ່າງຢູ່ທີ່ບຶງຂໍ້ເຫຼືອນັ້ນ. ບຶງນັ້ນຂຽນເປັນຂໍ້ເຫຼືອດັງວ່າ ຖ້າເກີດລົງໄປແຊ່ ແລະຈະສາມາດທຳໃຫ້ສວຍຂຶ້ນມາໄດ້. ສິ່ງທີ່ຂໍ້ເຫຼືອນັ້ນມັນກໍໄດ້ແຜ່ສະພັດອອກໄປ ຈົນມີຢູ່ວັນໜຶ່ງທີ່ອາຈານປະຈຳຂອງເຂົາມັນໄດ້ມາເຕືອນກັບນັກສຶກສາວ່າ ໂດຍວ່າຈະໄດ້ໄປຫຼົງເຊື່ອຂໍ້ເຫຼືອຂອງບຶງດັ່ງກ່າວ, ເພາະວ່າມັນເປັນແຕ່ຂໍ້ເຫຼືອປອມໆເພິ່ງເທົ່ານັ້ນ. ອີກທັງຄຸນຄູກໍຍັງມີຂໍ້ເຫຼືອດີທີ່ຈະມາແຈ້ງວ່າ ຂວັນໃຈສາວໆເຊັ່ນໂອຊຶກະໄດ້ກັບມາເຮັດຮຽນຕາມເດີມແລ້ວ ຫຼັງຈາກທີ່ເຂົ້າໂຮງພະຍາບານຢູ່ພັກໜຶ່ງ. ໃນເຖິງວັນນັ້ນ ອິນໂດເນເຊຍທີ່ກຳລັງຄຸຍຢູ່ກັບເພື່ອນໆ ເອກໍໄດ້ຍິນຂໍ້ເຫຼືອຂອງມານຸກລາວ ຄູ່ແຂ່ງຄວາມຮັກຂອງເອວ່າ ມາດູກະນັ້ນໄດ້ໄປລົງແຊ່ຄົນທີ່ບຶງທີ່ເລົ່າກັນວ່າ ພໍແຊ່ແລ້ວຈະສວຍຂຶ້ນ. ສິ່ງທີ່ເພື່ອນໆກໍບອກວ່າ ທີ່ມັນໂອກາດທຳແບບນັ້ນ ກໍຄົງເປັນເພາະກຳລັງສົນໃຈໂອຊຶກະຢູ່ແນ່ໆ ແລະເພື່ອນສະໜິດທີ່ຮູ້ວ່າມິໂດຣິເອງກໍກຳລັງແບບຊອບໂອຊຶກະຢູ່ເໝືອນກັນ ຈຶ່ງໄດ້ຕັ້ງຄຳຖາມກັບເອວ່າ ແລ້ວທີນີ້ເອຈະເຮັດຫຍັງໄໝ? ເພາະວ່າຖ້າຫາກເອບໍ່ລີບທຳໃຫ້ອະໄລບໍ່ ໂອຊຶກະຈະເປັນຂອງມາດູກະແນ່ນອນ. ຕົກເຢັນວັນນັ້ນ ມິໂດຣິຈຶ່ງຕັດສິນໃຈໄປຍັງເມືອງດັ່ງກ່າວ ເລື່ອນລົງໄປແຊ່ໃນບຶງນັ້ນ. ຖ້າວ່າໃນບຶງຈະມີແຕ່ຂະແຍະ ແລະສິ່ງປະຕິກູນລອຍຢູ່ເຕັມໄປໝົດ, ແຕ່ເອກໍພະຍາຍາມທີ່ຈະທົນເພື່ອຫວັງວ່າເອນັ້ນຈະສວຍຂຶ້ນກວ່າເດີມ. ແຕ່ໃນຂະນະທີ່ເອກຳລັງເດີນລົງໄປຈົນໃກ້ຈະເຖິງກາງບຶງ, ຈູ່ໆເອນັ້ນກໍໄດ້ຍິນສຽງຫົວເຫັດຂອງໂຊອິຈິດັງຂຶ້ນທາງດ້ານຫຼັງ. ແລະກໍເປັນໂຊອິຈິທີ່ໄດ້ແອບຕາມເອນັ້ນມາ ພ້ອມກັບບອກວ່າ ໄດ້ຜົນຈິງໆດ້ວຍ ມາແຊ່ບຶງຕາມທີ່ເຂົາຄາດໄວ້. ເລື່ອງຂໍ້ເຫຼືອທີ່ເອຍິນ ເລື່ອງນາງແບບຫຼອນ ຫຼືຂໍ້ເຫຼືອທີ່ມາດູກະມາແຊ່ບຶງ ທັງໝົດເປັນຝີມືຂອງໂຊອິຈິ. ໂຊອິຈິດີໃຈທີ່ມິໂດຣິຕິດກັບເຂົາຈົນໄດ້, ຈົນດັ່ງຍັງຖ່າຍຮູບເທກັບໄວ້ເປັນທີ່ລະລຶກ. ໃນຈັງຫວະທີ່ຖ່າຍຮູບ ຈູ່ໆເກີດແຜ່ນດິນໄຫວ, ນົກໃນປ່າບິນໜີ, ຈູ່ໆກາງບຶງເກີດນ້ຳ. ສຸດທ້າຍພວກເຂົາເຈີກັບນາງແບບສາວສຽງ ຄົນທີ່ໂຊອິຈິສ້າງຂໍ້ເຫຼືອຂຶ້ນ. ນາງແບບສຽງພູດກັບໂຊອິຈິວ່າ ໃຜອະນຸຍາດໃຫ້ຖ່າຍຮູບ? ຮູບ ຮູ້ໄດ້. ອີກທັງ ຢູ່ກາງບຶງກໍໄດ້ເກີດນ້ຳ ກໍຈະມີສິລະສັກຂອງໃຜສັກຄົນຜູ້ລອດຜ່ອນນຳຂຶ້ນມາ. ແຕ່ໃນທ້າຍສຸດ ພວກເຂົາກໍໄດ້ເຈີກັບນາງແບບສຽງຄົນນັ້ນ, ຄົນທີ່ໂຊອິຈິໄດ້ສ້າງຂໍເຫຼືອຂຶ້ນ. ສິ່ງນັ້ນກໍເປັນເລື່ອງທີ່ບັງເອີນດັ່ງຫຼາຍ ທີ່ເອໄດ້ມາຢູ່ໃນເມືອງນີ້ ແລະ ເມືອງນີ້ອີກດ້ວຍ. ນາງແບບສຽງໄດ້ພູດກັບໂຊອິຈິວ່າ ເພື່ອອະນຸຍາດໃຫ້ເຂົ້າມາຖ່າຍຮູບຂອງເອ ແລະ ຮູ້ໄດ້ຢ່າງໃດວ່າເອນັ້ນຢູ່ທີ່ນີ້. ສຳນັກພິມໄດ້ສົ່ງເຂົ້າມາ ແລະ ເຖິງເອຈະເປັນນາງແບບມືອາຊີບກໍຈິງ, ແຕ່ຄົງຈະຮູ້ບໍ່ວ່າຈະເປັນ ຖ້າເກີດມາແບບຖ່າຍໂດຍບໍ່ໄດ້ຮັບອະນຸຍາດ. ແລ້ວເອນັ້ນກໍໄດ້ຫົວເຮັດຂຶ້ນ ກ່ອນຈະບອກວ່າ ຖ້າເຂົາບໍ່ຮູ້ ເອນັ້ນຈະບອກໃຫ້ແລ້ວກັນ. ແຖມຍັງຊົມວ່າເລື່ອງຂອງພວກເຂົານັ້ນໜ້າອະລິດຈັງ. ພໍເຫັນແບບນັ້ນ ມິໂດຣິຈຶ່ງໄດ້ລີບຂຶ້ນຈາກເມືອງ ແລະ ວິ່ງໜີ, ຄອຍຖິ້ມໃຫ້ໂຊອິຈິທີ່ຂາອ່ອນກໍບໍ່ອອກເພາະຄວາມໂກດຕໍ່ສຽງຕໍ່ນາງແບບສຽງທີ່ຍິນລຳພັງ ແລະ ໂຊອິຈິກໍໄດ້ຊົມນາງແບບສຽງວ່າ ເອນັ້ນຊ່າງເປັນຍິງສາວທີ່ແສນສວຍ ກ່ອນທີ່ຮູບຈະຕັດຈົບ ໂດຍບໍ່ຮູ້ເລື່ອງວ່າ ໂຊກຊະຕາຂອງຊູໄຈຈະເປັນແນວໃດ.